ທ່ານໄດ້ເທສະນາ ແລະ ອອກຕົນຍາດໂຍມໄດ້ຮັບຟັງແຕ່ເລັກແຕ່ນ້ອຍ ກໍຂໍອາລາທະນາ. ຂໍອະນຸຍາດທາງພໍ່ແມ່ຄູບາອາຈານ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ປຸນຍັນເຈ ປຸລິໂສ ກະຍິລາ ກະຍິລາເທນັງ ປຸນະປຸນັງ ຕັມຫິສັນທັງ ກະຍິລາທະ ສຸໂຂ ປຸນຍັດສະ ອຸດຈະໂຍຕິ. ນະໂອກາດບັດນີ້ ອາດຕະມາພາບຈະໄດ້ສະແດງພະທຳມະເທດສະໜາ ເພື່ອເປັນເຄື່ອງເພີ່ມພູນບຸນກຸສົນ ປະດັບສະຕິປັນຍາບາລະມີ ເພີ່ມກຸສົນຜົນບຸນ ແລະ ທ່ານສາທຸຊົນທັງຫຼາຍ ຜູ້ທີ່ມາປະຊຸມພ້ອມກັນໃນສາລາໂຮງທຳແຫ່ງນີ້ ເຊິ່ງວັນນີ້ໄດ້ປາລົບການທຳບຸນຜ້າປ່າສາມັກຄີກໍດີ ບຸນເຂົ້າຈີ່ກໍດີ ແລະ ບຸນມາຄະບູຊາລວມກັນ. ເຊິ່ງໃນຊ່ວງໜາວຜ່ານໄປ ເດືອນ 2 ເພິ່ນກະບໍ່ມີງານບຸນຢູ່ທີ່ວັດລາວພຸດໂທວາດ ເນື່ອງຈາກພະອາຈານເຈົ້າທິການວັດ ພະອາຈານເວີນ ເພິ່ນໄດ້ເດີນທາງໄປຢ້ຽມຢາມປະເທດລາວ ພໍ່ແມ່ ກະເລີຍຢຸດໄປກະດີຄືກັນ ເພາະວ່າຊ່ວງນັ້ນກະໜາວ ໜາວ ວັດອາດຕະມາແຮ່ງຄັກ ສະໂນກະຖ້ວມຢູ່ ອາກາດກະບໍ່ຄ່ອຍດີ ກະເລີຍວ່າໃຫ້ຍາດໂຍມໄດ້ພັກຜ່ອນ 1 ເດືອນ ຈົນມາຮອດເດືອນ 3 ກະໄດ້ມີໂອກາດໄດ້ເຮັດບຸນອີກຄັ້ງໜຶ່ງ ກະຄືບຸນຜ້າປ່າ ບຸນເຂົ້າຈີ່. ທາງວັດອາດຕະມາກະຍັງບໍ່ທັນໄດ້ເຮັດ ອາທິດໜ້າພຸ້ນເນາະ ກະຈະໄດ້ເຮັດຢູ່ຄືກັນຫັ້ນລະ ເພື່ອເປັນການເຕົ້າໂຮມສັດທາຍາດໂຍມ ໄດ້ໄປວັດໄປວາ ໂຍມບໍ່ໄດ້ໄປວັດກະຄິດຮອດວັດ ກະຖາມພະອາຈານ ມື້ໃດຊິມີບຸນ ມື້ໃດຊິໄດ້ເຮັດບຸນ ເພາະວ່າຢາກໄປໃສ່ບາດເນາະ. ດັ່ງນັ້ນ ການທີ່ຍາດໂຍມທັງຫຼາຍມາໃນວັນນີ້ ກະມາສະສົມເຊິ່ງບຸນ. ການສັ່ງສົມເຊິ່ງບຸນກະນຳຄວາມສຸກມາໃຫ້. ບຸນເກີດໄດ້ເນາະ ເກີດໄດ້ຈາກກາຍ ວາຈາ ໃຈເຮົານີ້ເອງ. ບຸນທາງກາຍ ໄດ້ແກ່ບຸນທີ່ເຮົາມາກາບມາໄຫວ້ສັກກາລະບູຊາ. ເພິ່ນວ່າບຸນທາງມືເນາະ ບຸນທາງມືກະໄດ້ກາບໄດ້ໄຫວ້ ໄດ້ນົບນະ ໄດ້ຫຍິບໄດ້ຍື່ນເນາະ ໃຊ້ມືເປັນບຸນ. ບຸນທາງຕາກະໄດ້ເຫັນພະພຸດທະຮູບ ເຫັນບໍ່ ເຫັນພະປະທານ ເກີດບຸນທາງໃຈ ເຫັນແລ້ວກະສ້າງຄວາມເຫຼື້ອມໃສສັດທາ ໂອ້ຍ ນອບນ້ອມຕໍ່ພະພຸດ ພະທຳ ພະສົງ ເກີດບຸນຂຶ້ນມາໃນໃຈ. ບຸນທາງຫູກະໄດ້ຟັງເພິ່ນສວດມົນ ໄດ້ໄຫວ້ພະ ໄດ້ຟັງເພິ່ນສະແດງທຳມະເທດສະໜາ. ບຸນທາງໃຈ ຄືໃຈຄິດໄປໃນທາງທີ່ດີ ຄິດໄປໃນທາງທີ່ເປັນກຸສົນ. ໂອ້ຍ ຄິດຢາກບູລະນະສ້າງສາວັດໃຫ້ຈົບ ໃຫ້ງາມ ໃຫ້ດີ ໃຫ້ໝັ້ນຄົງ ຢາກໂມທະນາບຸນນຳເພິ່ນ ຊ່ວຍຄ່ານ້ຳຄ່າໄຟກໍດີ ຊ່ວຍສ້າງຊ່ວຍສາກໍດີ ອັນນັ້ນໃຈມັນຄິດໄປເດ້ຍາດໂຍມ. ເພິ່ນວ່າບຸນທາງໃຈ ບຸນຄິດ ຄິດໃນທາງທີ່ຢາກບໍລິຈາກ ຄິດໃນທາງທີ່ຢາກໃຫ້ມີຄວາມຈະເລີນ ຄິດໃນທາງທີ່ດີໆ ຈະເລີນຍິ່ງໆຂຶ້ນໄປ. ການເຮັດບຸນກໍເຮັດໄດ້ຕໍ່ເນື່ອງ ຈະເປັນການດີ. ເຮັດຢຸດໆຢ່ອນໆກໍບໍ່ໄດ້ອີກເດ້ເນາະ ຍາດໂຍມ. ຄັນເຮັດຢຸດໆຢ່ອນໆ ມັນກໍໄດ້ຜົນໜ້ອຍເນາະ. ຄືເຮົາເຮັດວຽກເຮັດການຄືກັນ ຄືກັນກັບເພິ່ນວ່າຕຳແຈ່ວເນາະ. ຄັນຕຳໂປກບາດໜຶ່ງພຸ້ນ ໄປຫາອາບນ້ຳ ກໍຈະມາຕຳອີກບາດໜຶ່ງ ມັນກໍບໍ່ໄດ້ແຊບ ບໍ່ໄດ້ກິນແຈ່ວແລ້ວເນາະ. ຕ້ອງຕຳເລື້ອຍໆ ຈົນໃຫ້ມັນແຫຼກເນາະ. ເພາະນັ້ນເຮັດບຸນຄືກັນ ຍາດໂຍມທັງຫຼາຍ ທຳເລື້ອຍໆ ເຮັດເລື້ອຍໆເນາະ ບໍ່ວ່າຈະບ່ອນໃດກໍຕາມ. ອັນນີ້ກໍເປັນທີ່ໜ້າອະນຸໂມທະນາ ເປັນທີ່ໜ້າພາກພູມໃຈກັບຍາດໂຍມທັງຫຼາຍ. ດັ່ງຫົວຂໍ້ທຳທີ່ອາດຕະມາໄດ້ຍົກຂຶ້ນເບື້ອງຕົ້ນວ່າ ປຸນຍັນເຈ ປຸລິໂສ ກະຍິລາເຖນັງ ປຸນະປຸນັງ ເປັນຕົ້ນ. ເຊິ່ງແປວ່າ ບຸກຄົນເຮັດບຸນ ຫຼືວ່າເຮັດຄວາມດີ ກໍຄວນທີ່ຈະເຮັດຄວາມດີນັ້ນເລື້ອຍໆເນາະ ເຮັດເລື້ອຍໆຄວາມດີ ແລະກໍສ້າງຄວາມພໍໃຈກັບຄວາມດີທີ່ເຮົາເຮັດ. ພໍໃຈໃນການໄປເຮັດບຸນທີ່ວັດລາວພຸດໂທວາດມື້ນີ້ ໂອ້ຍ ດີໃຈຫຼາຍ ໄດ້ໄປໄຫວ້ພະ ໄດ້ໄປໃສ່ບາດ ໄດ້ໄປເຮັດບຸນ ນອນຫຼັບຝັນດີແລ້ວມື້ນີ້ເນາະ. ພໍໃຈ ເພິ່ນວ່າ ສ້າງຄວາມພໍໃຈ ໄດ້ໂມທະນາຜ້າປ່ານຳເພິ່ນ. ເຖິງແມ່ນວ່າປັດໄຈມັນຊິລ່ອຍເຫຼືອລົງເຫຼືອໜ້ອຍກໍຕາມ ເພາະວ່າມັນໃກ້ຊິສິ້ນເດືອນແລ້ວ ມັນກໍຫົດລົງ ຫົດລົງເນາະ ປັດໄຈຢູ່ໃນຖົງເຮົາກໍໄດ້. ກໍເລີຍວ່າ ເຮົາຍິນດີໂມທະນາໜ້ອຍໜຶ່ງກໍດີໃຈ. ອາດຕະມານີ້ວ່າແຕ່ໄປເຮັດບຸນນີ້ ບໍ່ຄິດວ່າ ໂອ້ຍ ເພິ່ນຊິຕຳໜິຂອງທານເຮົາບໍ່ ເຮົາທານໜ້ອຍ ບໍ່ໃຫ້ຄິດແນວນັ້ນເນາະ ຍາດໂຍມ. ທານໜ້ອຍໜຶ່ງກໍເປັນບຸນຂອງເຮົາ ຕາມທີ່ແຮງເຮົາມີ ຕາມທີ່ແຮງເຮົາມີ ເພິ່ນວ່າ ເພິ່ນສ້າງລາຄາເປັນ 100 ລ້ານກໍຢ່າເນາະ ແຕ່ວ່າຂ້ານ້ອຍຂໍໂມ 500,000 ກີບ ຊິໄປຮອດ 100 ລ້ານກໍ ມັນກໍເລີ່ມຈາກ 100,000 200,000 ໄປ ຈະຄ່ອຍຮອດ 100 ລ້ານແມ່ນບໍ່? ໂມໄປເນາະ. ເພິ່ນຂ່າວມາຄືກັນຢູ່ບ້ານ ຂ່າວມາສ້າງຖະໜົນຫົນທາງ ອາຈານຊ່ອຍແດ່ເດີ ເພິ່ນກຳລັງສ້າງຫົນທາງຢູ່ບ້ານ ຊິຊ່ອຍເພິ່ນເທົ່າໃດນໍ ວ່າຊັ້ນເດ. ເອົ້າ ຢູ່ຮອດອາເມລິກາ ຊ່ອຍຊະຈັກປູນຈັກ 5 ໂຕນ. ອາດຕະມາກໍສົ່ງໄປວ່າ ເອົາເດີ 5 ໂຕນເດີ ໂຕນໜຶ່ງ 1,650,000 ກີບ ຊ່ອຍໄປ 5 ໂຕນກໍຕົກຢູ່ 8,250,000 ກີບ ບໍລິຈາກໄປຮຽບຮ້ອຍແລ້ວ. ພັດເພິ່ນເອົາລົງເຟສບຸກບາດນີ້ ຄົນກໍໄປເຫັນບາດນີ້ ອີກບ້ານຢູ່ຂ້າງໆວ່າ ຊ່ອຍຂ້ານ້ອຍແດ່ບໍ່ ເພິ່ນວ່າ ຂ້ານ້ອຍກໍສ້າງຫົນທາງຄືກັນ ວ່າຊັ້ນ. ອ້າວ ບາດນີ້ ເອົາ ຊິຊ່ອຍສັກ 5 ໂຕນຄືກັນ ເພາະວ່າມັນບ້ານຕິດກັນເດ້ ກໍຊິຊ່ອຍ 5 ໂຕນ ວ່າຊັ້ນ. ເອົາ ບວກເປັນສອງເລີຍ 8 ບວກ 8 ເປັນ 16 ບາດນີ້ 16 ລ້ານ 500,000 ອີກ ພໍດີເປັນ 17 ຊ່ອຍເນາະ ຊິເອົາກັນເທດຍາດໂຍມມື້ນີ້ແຫຼະໄປຊ່ອຍ ເພິ່ນຈະວ່າເຮັດບຸນໜ້ອຍໆ ແຕ່ວ່າໃຫ້ພູມໃຈ. ອາດຕະມານີ້ພູມໃຈ ຈັກຊິໄດ້ຈັກເຊັນບໍ່ຮູ້ ຈັກແມັດບໍ່ຮູ້ເນາະ ແຕ່ວ່າພູມໃຈ ໄດ້ຊ່ອຍໄປແລ້ວ. ໂອ້ຍ ມື້ໜຶ່ງເຮົາກໍຊິໄດ້ໄປຂີ່ລົດຢູ່ໃນຖະໜົນໂຕນັ້ນ. ເພິ່ນຈັ່ງວ່າ ພະອິນນີ້ເພິ່ນເປັນພະອິນໄດ້ຍ້ອນຫຍັງ? ກໍຍ້ອນສ້າງຫົນທາງເດ້. ມັກຄະມານົບ ມັກຄະມານົບ ຊວນຄົນໄປເຮັດຫົນທາງ ແປງຫົນທາງ ໄດ້ເປັນພະອິນ ຍາດໂຍມ. ຂຸດນ້ຳບໍ່ ກໍ່ສາລາ ສ້າງມັກຄາໄຕ່ເຕົ້າ ປັ້ນເບົ້າຫຼໍ່ຫຼອມຄົນ ຄືສ້າງວັດສ້າງວາ ສ້າງຖະໜົນຫົນທາງ ສ້າງບໍ່ນ້ຳ ເພິ່ນວ່າ ແລ້ວກໍສ້າງຫຍັງອີກ ສ້າງໂຮງຮຽນ ໂຮງຮຽນກໍສ້າງຄືກັນ ບໍ່ເວົ້າດອກເນາະ. ສົ່ງຂ່າວມາອີກແລ້ວ ພຸ້ນ ຖ້າປິດເທີມເຂົາເຈົ້າເດືອນ 6 ເພິ່ນຈັ່ງຄ່ອຍຊິປະກາດ. ໂຮງຮຽນກໍສ້າງ ສ້າງໄປເທື່ອລະໜ້ອຍຕາມກຳລັງ ແລ້ວກໍຕາມບຸນບາລະມີເນາະ ຍາດໂຍມ. ຈຶ່ງວ່າໃຫ້ເຮັດບຸນເລື້ອຍໆ ຄືອາດຕະມາວ່າ ເຮັດແລ້ວໃຫ້ຍິນດີກັບບຸນທີ່ເຮົາເຮັດເດີ ເຮັດນ້ອຍໆ ແຕ່ວ່າໃຫ້ຍິນດີ. ມື້ນີ້ນີ້ມາບໍລິຈາກ 20 ຫຼຽນ ແຕ່ວ່າໃຈນີ້ເຕັມປ່ຽມເດ້ຍາດໂຍມ. ໃຈເຮົາ ໂອ້ຍ ຜູ້ຂ້າມີໜ້ອຍໜຶ່ງ ຢາກຂໍຫ້ອຍຂໍແຖມນຳເພິ່ນ ເປັນບຸນຍິ່ງໃຫຍ່ເດີຍາດໂຍມ ຢ່າຊິປະໝາດບຸນຂອງເຮົາ. ອັນນີ້ເປັນບຸນ ເພິ່ນຈຶ່ງວ່າໃຫ້ຍິນດີໃນບຸນນັ້ນ ເພິ່ນວ່າ ເພາະວ່າການສະສົມບຸນນຳຄວາມສຸກມາໃຫ້. ຄວາມສຸກທີ່ເຮົາໄດ້ໃນປັດຈຸບັນນີ້ກໍຍ້ອນບຸນເດ້ຍາດໂຍມ. ບຸນທີ່ເຮົາເຮັດໃນອະດີດຕະຊາດ ສົ່ງໃຫ້ເຮົາໄດ້ມີຄວາມສຸກ ມີຊີວິດທີ່ດີ ມີແສງສະຫວ່າງແຫ່ງປັນຍາ ຄິດອ່ານແກ້ໄຂບັນຫາໄດ້ ມີຄວາມສຸກກວ່າຜູ້ອື່ນ. ໂອ້ ຜູ້ຂ້ານີ້ຄືວ່າມີຄວາມສຸກແທ້ ລູກເຕົ້າເຫຼົ່າຫຼານກະອຸດົມສົມບູນ ການງານການເງິນກະດີໆ. ບຸນເດ້ຍາດໂຍມ ບຸນທີ່ເຮົາມີມາກ່ອນ ແລະ ເຮົາຍັງມາເຮັດຕໍ່ໄປເລື້ອຍໆ. ຖ້າເຮົາບໍ່ເຮັດຕໍ່ຊິເປັນແນວໃດ? ເບິດໃດ໋. ເຮົາບໍ່ເຮັດຕໍ່ນີ້ເບິດເດ້ຍາດໂຍມ ຕ້ອງເຮັດໄປເລື້ອຍໆ. ບາດເວລາສຸດທ້າຍແລ້ວ ຫຼັບຕາລົງສຳບາຍ ບຸນກໍໄດ້ເຮັດແລ້ວ ມີຫຍັງກໍສະສາງລ້າງຊ່ວຍເບິດລະ ເປັນຄົນບໍລິສຸດ. ໂອ້ຍ ດີໃຈ ນອນຫຼັບສຳບາຍ ຈັ່ງໃດກໍໄດ້ນະບາດນີ້ນະ ບໍ່ຢ້ານຫຍັງ ກໍຍ້ອນບຸນແຫຼະເນາະ ຍາດໂຍມທັງຫຼາຍ. ເພາະສະນັ້ນແລ້ວ ເພິ່ນຈຶ່ງໃຫ້ສະສົມ ໃຫ້ທຳຄຸນງາມຄວາມດີ ທຳບຸນໄວ້ຫຼາຍໆ. ບຸນຈາກການໃຫ້ທານກໍດີ ບຸນຈາກການຮັກສາສິນ ເປັນຄົນທີ່ມີຈິດໃຈດີ ເອື້ອເຟື້ອເຜື່ອແຜ່ກໍດີ ເປັນບຸນທັງນັ້ນ. ບຸນຈາກການພາວະນາກໍເປັນບຸນ. ເພາະສະນັ້ນແລ້ວ ຍາດໂຍມທັງຫຼາຍ ພວກເຮົານີ້ໂຊກດີຍ້ອນບຸນນຳພາເນາະ. ໂຊກດີທີ່ ອັນທີໜຶ່ງກໍໂຊກດີທີ່ມີພະພຸດເປັນຜູ້ນຳ ພະພຸດທະເຈົ້າເປັນຜູ້ນຳ. ໂຊກດີອັນທີສອງ ມີພະທຳເປັນແຜນທີ່ ທຳມະນີ້ເປັນແຜນທີ່ໃຫ້ເຮົາຮູ້ຈັກຫົນທາງ ອັນດີ ອັນບໍ່ດີ ເສັ້ນທາງທີ່ດີ ແສງສະຫວ່າງແຫ່ງປັນຍາຄືທຳມະ. ໂຊກດີອັນທີສາມ ຄືມີພະສົງເປັນຜູ້ຊີ້ແນະ ເປັນຜູ້ບອກທາງເນາະ ຊີ້ທາງບັນເທົາທຸກ ຊີ້ທາງບັນເທົາທຸກ. ໂອ້ຍ ແມ່ອອກພໍ່ອອກ ໂຕນີ້ເດີ ມັນເປັນບາບເປັນກຳ ໂຕນີ້ເດີ ມັນເປັນບຸນເປັນທາງໄປພະນິບພານ. ຊີ້ທາງບັນເທົາທຸກ ຊີ້ສຸກກະເສມສານ ເພິ່ນວ່າ ຊີ້ໃຫ້ເຮັດໂຕນີ້ ພໍ່ອອກຊິມີຄວາມສຸກເດີ ປ່ອຍວາງໂຕນີ້ເດີ. ໂຕນີ້ຖ້າເຮົາຄິດຫຼາຍນີ້ ເລື່ອງນັ້ນເລື່ອງນີ້ ດຽວເຮົາຊິປວດຫົວເດ້ໂຍມ. ປ່ອຍວາງແດ່ເດີ. ໂອ້ຍ ອາຈານບໍ່ຄືຂ້ານ້ອຍ ອາຈານຊິປ່ອຍວາງໄດ້ບໍ່ ຄັນມາເປັນຂ້ານ້ອຍ? ເພາະວ່າ ປ່ອຍບໍ່ປ່ອຍກໍລອງປ່ອຍເບິ່ງ ຫຼັບຕາເບິ່ງສະມາທິ ເບິ່ງລົມຫາຍໃຈ ກ່ອນຊິຫຼັບຊິນອນ ເບິ່ງລົມຫາຍໃຈຈັກ 5 ນາທີກ່ອນ. ຢຸດຄວາມຄິດທັງຫຼາຍທັງປວງ ໃຫ້ເບິ່ງລົມຫາຍໃຈກ່ອນນອນ. ກາບພະສາມເທື່ອ ພຸດໂທ ທຳໂມ ສັງໂຄ ກາບປັບໆສາມເທື່ອນອນ. ຊິເກີດຫຍັງຂຶ້ນກໍຢ່າ ແຕ່ວ່າບຸນນັ້ນຊິມາຊ່ອຍເດ້. ຕື່ນເຊົ້າມາ ປັນຫາກໍແກ້ໄດ້ ເງິນກໍເຂົ້າບັນຊີນະ ເຫັນບໍ່? ກາບພະສາມເທື່ອຊື່ໆກໍໄດ້ເດ້ຍາດໂຍມ. ອັນນີ້ເພິ່ນວ່າບຸນຮອດເວລາມັນມາເຖິງ ບຸນມັນເກີດ. ຊີ້ທາງ ພະສົງຊີ້ທາງໄປພະນິບພານ ຊີ້ທາງໄປພະນິບພານ ໃຫ້ໝັ່ນພາວະນາເດີໂຍມ. ຈິດໃຈເຮົາຊິສະຫວ່າງສະຫງົບ ແລະ ຊິໄປພະນິບພານໄດ້ງ່າຍ ເພິ່ນວ່າ ເພິ່ນບອກຊີ້ທາງໄປພະນິບພານ. ແລະກໍຊິພົ້ນໂສກວິໂຍກໄພ ພົ້ນຄວາມໂສກ ພົ້ນໄພຕ່າງໆ ເພາະວ່າໄປນິບພານແລ້ວ ຊິບໍ່ມີຄວາມທຸກນະ ເຫັນບໍ່? ເຮົາໂຊກດີສາມຢ່າງ ໂຊກດີມີພະພຸດເປັນຜູ້ນຳ ໂຊກດີມີພະທຳເປັນແຜນທີ່ ໂຊກດີມີພະສົງເປັນຜູ້ຊີ້ທາງນັ້ນເອງ. ດັ່ງນັ້ນກໍຂໍໃຫ້ພວກເຮົາທຸກທ່ານໄດ້ຍິນດີໃນການທຳບຸນ ໃນການສັ່ງສົມເຊິ່ງບຸນ ຄືມື້ນີ້ຍາດໂຍມໄດ້ມາຖວາຍຜ້າປ່າ ໄດ້ມາສົ່ງເສີມພະພຸດທະສາສະໜາ ໄດ້ຟັງພະທຳມະເທດສະໜາ ສະບາຍໃຈ ໄດ້ທຳບຸນແລ້ວດີໃຈ ເບີກບານໃຈ ສຳເລັດຄວາມມຸ່ງມາດປາດຖະໜາ ທຸກຄົນທຸກທ່ານ. ເທສະນາປະລິໂຍສາເນ ໃນການທີ່ສຸດແຫ່ງພະທຳມະເທດສະໜາ ຂໍອະນຸໂມທະນາສາທຸການ ນຳກຸສົນລະສັດທາເຈດຕະນາຂອງພໍ່ອອກແມ່ອອກທຸກທ່ານ ທີ່ມາທຳບຸນທຳກຸສົນ ມາຖວາຍທານໃນມື້ນີ້ ຈົ່ງໄດ້ດັ່ງຄຳມັກຄຳປາດຖະໜາ ມີຄວາມສຸກກາຍສະບາຍໃຈ ເງິນຄຳກໍໃຫ້ໄຫຼຫຼັ່ງເຂົ້າມາ ບໍ່ໃຫ້ໄຫຼອອກໄປໃສ ໃຫ້ມີຄວາມສຸກ ຕື່ນເຊົ້າມາກໍສົດຊື່ນເບີກບານ ຕອນແລງມາກໍສົດຊື່ນກັບລູກຫຼານ ມີຄວາມສຸກກາຍສຸກໃຈໝົດທຸກຄົນທຸກທ່ານທຸກປະການ. ເທດສະໜາສົມສະໄໝໄດ້ເວລາ ຈຶ່ງຂໍສົມມຸດຍຸຕິ ປົງໄວ້ແຕ່ພຽງເທົ່ານີ້. ນິດຖິຕາ.